ກະທຸກຢ່າງກໍຄືວ່າງຽບ. ເຮີ້ຍ ໂອ້ ເຄື່ອງນີ້ຂົນຂຶ້ນໄປມັດໄວ້ເທິງນີ້ ເຄື່ອງມັດໄວ້ເທິງນີ້ພີ່ນ້ອງ. ເຈົ້າກໍມາແປງຢູ່ເດ້ ອາວຸດຫາກິນເດ້ ໂອ້ ອາວຸດຫາກິນກໍຍັງຢູ່ນີ້ຢູ່. ຖ້າລາວຢູ່ນີ້ ລາວຢາກຢູ່ນີ້ກໍຊິໄດ້ພະຍາຍາມມາເບິ່ງມາແຍງລາວຫັ້ນແຫຼະ. ນີ້ແຫຼະ ຊົງແບບດັ້ງເດີມ ແບບຄົນໂສດນີ້ ໜ້າຈະແມ່ນບ່າວວາດ ຫຼື ບ່າວເອກນີ້ແຫຼະ. ຄຳນ້ອຍແທ້ບໍ່ປຸກພີ່ນ້ອງ. ໂອ້ ໄຟຍັງອອກຢູ່. ໂອ້ ພີ່ນ້ອງເອີຍ ບໍ່ມີແທ້ໆ ຍ້າຍແທ້ໆລະ ແມ່ເຖົ້າມີເອີຍ ເຈົ້າໄປໃສ? ກັບທັກທາຍສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ເດີນທາງເຂົ້າໄປທີ່ໝູ່ບ້ານພໍ່ຕ້ອງເຫຼືອງ ຫຼືວ່າໝູ່ບ້ານຄົນປ່ານັ້ນເອງພີ່ນ້ອງເອີຍ. ເຊິ່ງວ່າການເດີນທາງມື້ນີ້ກໍຈະໄດ້ເດີນທາງຄົນດຽວອີກແລ້ວພີ່ນ້ອງເນາະ. ກໍຖືວ່າຫຼາຍຄົນ ຫຼາຍທ່ານ ຫຼາຍ FC ຢາກເຫັນພີ່ນ້ອງ ພາບບັນຍາກາດທີ່ວ່າພີ່ນ້ອງພໍ່ຕ້ອງເຫຼືອງໃຊ້ຊີວິດແບບໃດຢູ່ໃນປ່າ ວ່າເຂົາເຈົ້າໃຊ້ແບບໃດ. ມື້ນີ້ພວກເຮົາອາດຈະໄດ້ເຫັນພີ່ນ້ອງເນາະ. ແຕ່ວ່າກວ່າຈະໄດ້ຄລິບນັ້ນກໍຖືວ່າສົມຄວນເດ້ພີ່ນ້ອງເນາະ. ເບິ່ງພາບບັນຍາກາດນຳກັນພີ່ນ້ອງເອີຍ. ຖືວ່າຕອນນີ້ຟ້າກຳລັງມືດອຶມຄຶມແລ້ວພີ່ນ້ອງເອີຍເນາະ. ພຸ້ນແຫຼະ ເປົ້າໝາຍຂອງພວກເຮົາ ຈອມພູພຸ້ນແຫຼະພີ່ນ້ອງເອີຍ. ຖືວ່າມື້ນີ້ຈະເກັບພາບບັນຍາກາດລາຍລະອຽດໃຫ້ທຸກຄົນໄດ້ເບິ່ງນຳກັນ ວ່າເຂົາເຈົ້າຢູ່ກັນແບບໃດ ອາໄສກັນແບບໃດ ປຽກບໍ່ ຫຼືວ່າບໍ່ປຽກພີ່ນ້ອງເອີຍເນາະ. ເຂົາເຈົ້າເອົາຫຍັງມາມຸງ ເອົາຫຍັງມາກັນຝົນພີ່ນ້ອງ. ຂໍໃຫ້ໄດ້ເຫັນນຳກັນ ຂໍໃຫ້ຝົນຕົກມາຫຼາຍໆ. ບ່າວບຸນນຳຈະຂໍເປັນຄົນທີ່ຮັບພາລະ ເຖິງວ່າຈະປຽກ ເຖິງວ່າຈະເມື່ອຍ ເຖິງວ່າຈະມີທາກ ຄົບຍຸງກິນອີ່ຫຍັງຕ່າງ ບ່າວບຸນນຳກໍຈະຂໍສູ້ ເພື່ອໃຫ້ໄດ້ພາບບັນຍາກາດນັ້ນມາໃຫ້ທຸກຄົນໄດ້ເບິ່ງນຳກັນພີ່ນ້ອງເນາະ. ໄປ ເດີນທາງນຳກັນພີ່ນ້ອງເອີຍ. ພີ່ນ້ອງເອີຍ ແລະແລ້ວເຮົາກໍໄດ້ເດີນທາງດ້ວຍມໍເຕີໄຊເນາະ. ກໍຖືວ່າ ໂອ້ ແນວໃດກໍລຸຍພີ່ນ້ອງ. ພໍແຕ່ເດີນມາຮອດນີ້ພີ່ນ້ອງເອີຍ ຝົນຕົກມາແລ້ວພີ່ນ້ອງເອີຍ ນີ້ ລຽບຮ້ອຍເນາະ ສາຍຝົນເຂົ້າມາແລ້ວ. ໂອ້ຍ ຈະລຳບາກເດ້ພີ່ນ້ອງເອີຍ ຝົນຕົກນະເນາະ. ບໍ່ຄືຍາມແລ້ງເດ້ພຸ້ນ ຝັ່ງນັ້ນກໍເລີ່ມຍ້ອຍມາແລ້ວພີ່ນ້ອງເອີຍ. ພວກເຮົາໄດ້ເຫັນພາບບັນຍາກາດແນ່ນອນເນາະ ແຕ່ວ່າໄປຮອດພຸ້ນນີ້ຈະເປັນຈັ່ງໃດ ຈັກວ່າຈັ່ງໃດເນາະພີ່ນ້ອງ. ພຸ້ນນະ ຝົນມາຕິກໆແລ້ວພີ່ນ້ອງເອີຍ. ໂທ້ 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 ໄປລຸຍໆນຳກັນພີ່ນ້ອງເນາະ ເພື່ອເກັບພາບບັນຍາກາດພີ່ນ້ອງພໍ່ຕ້ອງເຫຼືອງເຮົາ. ໃນຕອນນີ້ກໍຖືວ່າສາຍລົມພັດຜ່ານອັນນ້ຳຝົນເຂົ້າມາເຢັນຄືກັບແອແລ້ວເດ້ພີ່ນ້ອງເອີຍ. ສະແດງວ່າເປັນສາຍລົມທີ່ພັດຜ່ານກ້ອນເມກ ພັດຜ່ານນ້ຳມາຫາພວກເຮົາແລ້ວພີ່ນ້ອງ. ພຸ້ນ ທາງນັ້ນໄດ້ມາແລ້ວເນາະ. ໄປ ບາດນີ້ເດີນທາງຕໍ່ພີ່ນ້ອງເອີຍເນາະ. ພຸ້ນນະ ທາງຈອມພູກໍເລີ່ມລົງມາແລ້ວ. ແລະແລ້ວເຮົາກໍໄດ້ເດີນທາງໄກເຂົ້າອັນຕີນພູໄປເລື້ອຍໆ ພີ່ນ້ອງ ຫຼືວ່າຕີນເຂົາເນາະ. ແຕ່ວ່ານີ້ພີ່ນ້ອງ ຝົນມາແລ້ວ. ໂອ້ໂທ້ ພຸ້ນ ສຽງຝົນບັກໜັກ. ຕອນນີ້ຝົນຍ້ອຍໝົດແລ້ວ ມາໝົດແລ້ວນີ້. ພຸ້ນ ພຸ້ນເນາະ ບ້ານເຮົາ. ນີ້ ມີບ່ອນລົດຈອດ. ພຸ້ນນະ ບໍ່ຕົກເທື່ອເນາະ ແຕ່ພີ້ຕົກແລ້ວ. ວ້າ ເຮັດແນວໃດພີ່ນ້ອງເອີຍ ຊິໄດ້ມາລີ້ຕູບນີ້ກ່ອນ ບໍ່ໄດ້ນີ້ເນາະ. ໄປລີ້ນີ້ກ່ອນ ຫາຝົນເຊົາແລ້ວຈຶ່ງຄ່ອຍເດີນຕໍ່. ໂອ້ ພີ່ນ້ອງເອີຍ ບໍ່ທັນຮອດຊ້ຳ. ໂອ້ ຊິໄດ້ໄປຮອດພຸ້ນເດ້ເນາະ. ລີ້ຢູ່ນີ້ກ່ອນພີ່ນ້ອງເອີຍ. ໂອ້ຍ ອັນເປົ້າໝາຍເຮົານະພີ່ນ້ອງເອີຍ ຝົນໃກ້ຈະຮອດແລ້ວນີ້ ຢູ່ເທິງນີ້ແຫຼະ ກອງຕົ້ນໄມ້ນີ້ແຫຼະ. ແຕ່ວ່າດຽວນີ້ຝົນກຳລັງມາເນາະ. ໂອ້ຍ ເສຍດາຍພາບບັນຍາກາດເດ້. ນີ້ ຕອນນີ້ມືດໝົດແລ້ວ. ແຄ້ນເດ້ ແຕ່ຍັງໄດ້ມາພັກຜ່ອນຢູ່ນີ້ຕື່ມໜ້ອຍໜຶ່ງພີ່ນ້ອງເອີຍເນາະ. ຢູ່ຈອມພູລົມເຢັນເຊີຍໆ ພີ່ນ້ອງເອີຍ. ລະເປົ້າໝາຍເຮົານະພີ່ນ້ອງເອີຍເນາະ. ພຸ້ນນະ ຖ້າຝົນເອື້ອນກ່ອນພີ່ນ້ອງເອີຍເນາະ. ຕອນນີ້ຢູ່ຈອມພູສູງ ຝົນເອື້ອນກ່ອນ ຄ່ອຍເດີນທາງຕໍ່ເນາະ. ໂອ້ຍ ແລ້ວຝົນກໍບໍ່ເຊົາປານນີ້ພີ່ນ້ອງເອີຍ. ປາດໂທ້ ປາດໂທ້ ຢາກໄປເຫັນຕອນນີ້ເດ້ພີ່ນ້ອງເອີຍເນາະ. ກຳລັງກະໜ່ຳລົງຢ່າງເຕັມທີ່ເລີຍພີ່ນ້ອງເອີຍ. ແມ່ເຖົ້າມີເອີຍ ຢູ່ສຸກໆສະບາຍແລ້ວກໍຍັງໄປເນາະ. ກໍຄືວ່າແຫຼະພີ່ນ້ອງເອີຍ ວິຖີຊີວິດຄືເຂົາເຈົ້າຄິດຮອດບ້ານຄິດຮອດເມືອງເນາະ ຄືກັບເຮົາໄປຢູ່ໃນເມືອງຫັ້ນແຫຼະ ກໍບໍ່ລືມບ້ານເກີດເມືອງນອນເຮົາພີ່ນ້ອງເອີຍເນາະ. ຊັ້ນກໍສູ້ໆເດີແມ່ເຖົ້າມີເດີ ເປັນຫ່ວງເດີ. ມື້ນີ້ກໍຈັກຊິຮອດຫຼືບໍ່ຮອດ ຄັນວ່າຝົນບໍ່ເຊົາເລີຍກໍຊິບໍ່ໄດ້ຮອດອີແນວນີ້ນີ້. ແຕ່ວ່າຝົນເຊົາກໍຊິໄດ້ໄປຮອດນີ້ ເບິ່ງຕົວຈິງເນາະ. ຂໍໃຫ້ຝົນຕົກໜ້ອຍໜຶ່ງແລ້ວກໍເຊົາເດີ. ໂອ້ຍ ພີ່ນ້ອງເອີຍ ຜ່ານມາບັກຫຼາຍໆຊົ່ວໂມງແລ້ວກໍຍັງບໍ່ເຊົາພີ່ນ້ອງ ຝົນນີ້ເນາະ. ໂອ້ ມືດຕຶບເລີຍ. ບໍ່ຢູ່ບໍ່ນອນເລີຍພີ່ນ້ອງເອີຍ ປຽກໝົດເລີຍ. ເຮັດແນວໃດເນາະ ຊິໄດ້ໄປຕໍ່ ຫຼືຊິພໍສ່ຳນີ້ເນາະນີ້. ລໍລຸ້ນເບິ່ງຝົນກ່ອນເນາະພີ່ນ້ອງເນາະ ແລ້ວກໍເບິ່ງຈຳນວນໂມງໃດ໋. ຄັນໄປນີ້ ແຕ່ວ່າຂຶ້ນພູນີ້ກໍຍັງ 5 ຊົ່ວໂມງກວ່າແຫຼະ. ຖ້າຮອດ 12 ໂມງ ຫຼືວ່າ 1 ໂມງນີ້ ຖືວ່າໄປນີ້ກັບບໍ່ໄດ້ລະພີ່ນ້ອງເອີຍ. ກໍຊິບໍ່ໄດ້ໄປ ລອງເບິ່ງຝົນກ່ອນເນາະ ຖ້າຝົນເຊົາພີ່ນ້ອງເອີຍ. ຖ້າຝົນແດ່ຕົກກົດລະ. ໂອ້ໂທ້ ຢາກເຫັນພາບບັນຍາກາດຕອນນີ້ເດ້ພີ່ນ້ອງເນາະ. ເປັນແບບໃດເນາະ? ໂອ້ໂຫ ປຽກໝົດແລ້ວ ນີ້ກໍຮົ່ວໝົດເລີຍ. ເທື່ອແລ້ວຝົນກໍເຊົາພີ່ນ້ອງເອີຍ. ປາດໂທ້ ໂທ້ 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 ໂທ້. ໂອ້ ແມງນັ້ນ ແມງຫຳຝົນ ແມງຫຳຝົນ. ເມື່ອກີ້ກໍເຫັນໂຕໜຶ່ງພີ່ນ້ອງນີ້ ນີ້ ໂອ້ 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 ເລາະ ເຫັນບິນມາໂຕນີ້ເດ້ ໃຊ່ ເຫັນຢູ່ນີ້ລະ. ກີ້ມານີ້ໄປໃສລະ? ມານິດໜຶ່ງນະເນາະ ຝົນກີ້ນັ້ນເນາະ ທັນໄປໃສລະ ໂຕແມ່ ເອົາໄວແທ້. ໂຕຜູ້ເມື່ອກີ້ມາກໍບໍ່ທັນຊ້ຳ. ປາດໂທ້ ພີ່ນ້ອງເອີຍ ຊິໄຫວຢູ່ບໍ່? 12 ໂມງປາຍ 15 ລະ ໂອ້ ບິນໄປຕື່ມລະ 12 ໂມງປາຍ 15 ລະ. ມານີ້ລະ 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 ມານີ້ລະ. ໂອ້ ນີ້ ລົງນີ້ ບໍ່ແມ່ນ. ມາ ນີ້ແຫຼະກໍລຸຍພີ່ນ້ອງເອີຍ 12 ໂມງ ໜຶ່ງ ສອງ ສາມ ສີ່ ຫ້າ ປາດໂທ້ 5 ໂມງຈຶ່ງຮອດຈອມພູພຸ້ນ. ລຸຍພີ່ນ້ອງເນາະ ເພາະວ່າແນວໃດກໍໄດ້ຮັບປາກຮັບຄຳຂອງອັນແມ່ເຖົ້າມີເດ້ ເຮົາໄດ້ຊື້ຢາສູບ ຊື້ຫຍັງ ຮັບເງິນນຳລາວ ແລ້ວເຮົາຕ້ອງໄດ້ໄປພີ່ນ້ອງ. ໄປລຸຍຕໍ່ພີ່ນ້ອງເອີຍ. ຝົນກໍມືດໝົດແລ້ວ. ຈັ່ງຊັ້ນລະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ຖືວ່າເດີນທາງມາຮອດນີ້ ພວກເຮົາກໍຈະໄດ້ຈອດລົດໄວ້ຢູ່ທີ່ນີ້ພີ່ນ້ອງເອີຍເນາະ. ໂອ້ ມານີ້ຄ່ຳຕິຈຶ່ງຈະມາຮອດ. ໂອ້ ແມ່ນຝົນບັກຫຼາຍພີ່ນ້ອງ ຄວາມມັນຝົນຕົກແຮງເນາະ. ຝົນຕົກ ທາງນັ້ນກໍມາຕິກໆ ພີ່ນ້ອງເອີຍ. ມືດອຶມຄຶມມາ ໄປ ທາງນີ້ ເປົ້າໝາຍ ເປົ້າໝາຍຂອງພວກເຮົາຄືພຸ້ນ ພີ່ນ້ອງເນາະ ຈອມພູນີ້ແຫຼະ. ຍ່າງຕໍ່ກັນພີ່ນ້ອງບາດນີ້ ເພື່ອໃຫ້ເຖິງເປົ້າໝາຍເຮົາ. ຄ່ຳກະຊິ ບາງເທື່ອກະຊິໄດ້ນອນ ບາງເທື່ອກະຊິໄດ້ກັບເນາະ. ສ່ວນຫຼາຍບັດກັບມາມັນຈະໄວຢູ່ພີ່ນ້ອງ ພໍແລ່ນເອົາກໍໄດ້. ຕອນຂຶ້ນນີ້ມັນຈະຍາກເນາະ ທາງມັນຂຶ້ນພູພີ່ນ້ອງເອີຍ. ເສັ້ນທາງເສັ້ນນີ້ຄືເຫັນຕອນລົດຊິງຍົກລໍ້ເດ້ພີ່ນ້ອງເນາະ ຕອນລົດຊິງຍົກລໍ້. ຈັ່ງຊັ້ນພີ່ນ້ອງ ວ່າກັນຕອນຕໍ່ໄປເດີພີ່ນ້ອງເນາະ. ຍ່າງຕໍ່ບາດນີ້. ຕົວພໍ່ຫວ່ານເພິ່ນດຳນາຮຽບຮ້ອຍແລ້ວພີ່ນ້ອງເນາະ. ໂອ້ ອຸດົມສົມບູນ ນ້ຳໄຫຼຕະຫຼອດເລີຍພີ່ນ້ອງເອີຍ. ພາບບັນຍາກາດຖືວ່າສຸດຍອດເລີຍພີ່ນ້ອງເນາະ. ໂອ້ ຍ່າງກໍຍາກພີ່ນ້ອງ ຂີ້ຕົມຕິດອາເກີບພີ່ນ້ອງເອີຍ. ໄປ ລຸຍໄປຕໍ່. ພີ່ນ້ອງເອີຍ ແລ້ວກໍມາແວ່ຫຼິ້ນອີ່ພໍ່ ແລ້ວເພິ່ນກໍຊິ ນີ້ແຫຼະ ມື້ແລງເພິ່ນກໍຊິກັບຄືກັນ ຍ່າງກັບຄືກັນ ຍາມຝົນຕົກພີ່ນ້ອງເອີຍ. ດຽວພໍ່ເດີລູກເດີນທາງກ່ອນ. ພີ່ນ້ອງເອີຍ ລຸຍຕໍ່. ໂອ້ ຝົນມາອີກແລ້ວ. ແວ່ແບ່ງກາເຟໃຫ້ພໍ່ໜ້ອຍໜຶ່ງ. ໄປລຸຍກັນພີ່ນ້ອງເອີຍ. ແນວໃດກໍພຸ້ນນະ ຕອນໝອກກຸມໆເລີຍບາດນີ້. ພາທົ່ວໄປນີ້ ຄັນໄປຮອດນີ້ ເຮົາຈະຖາມເບິ່ງວ່າເຄື່ອງພາກັນເຮັດແນວໃດ ຢູ່ແບບໃດເນາະພີ່ນ້ອງເນາະ. ປຽກໝົດເລີຍແຫຼະເບິ່ງນີ້. ເຮົາເດີນທາງມາຮອດອັນຕີນພູແລ້ວພີ່ນ້ອງເອີຍເນາະ. ກຽມຊິຂຶ້ນພູກັນບາດນີ້. ຄືຊິບໍ່ໄດ້ເຊົາເມື່ອຍແລ້ວເດ້ພີ່ນ້ອງເອີຍ. ເລັ່ງເນາະ ຕອນນີ້ກະ 1 ໂມງປາຍແລ້ວພີ່ນ້ອງເອີຍ. ຂຶ້ນພູເລີຍພີ່ນ້ອງເນາະ. ນີ້ ເສື້ອບຸນຫຼອດ ໂອ້ຍ ຄິດຮອດເດ້. ດຽວນີ້ໄປຢູ່ຝັ່ງນາແວ່ນພຸ້ນເນາະ. ແມ່ນຂີ້ຄຸຍຂະໜາດໃດ ໂທລົມບໍ່ຢາກລົມອີກເດ້. ເອີຍ ພີ່ນ້ອງເອີຍ ໄປ ລຸຍຕໍ່ ລຸຍຕໍ່ ເພື່ອໃຫ້ໄດ້ເອົາຢາສູບ ແລ້ວກໍກາເຟເນາະ ທີ່ວ່າແມ່ເຖົ້າມີຝາກໃຫ້ບ່າວບຸນນຳໄປຊື້ພີ່ນ້ອງເອີຍ. ເພາະເຮົາໄປນະຄອນຫຼວງວຽງຈັນ ບໍ່ຮູ້ວ່າຈະໄປຈັກມື້. ບາງເທື່ອກໍຊິແມ່ນສອງສາມມື້ ບາງເທື່ອກໍເປັນອາທິດພຸ້ນ. ລຸຍກັນພີ່ນ້ອງບາດນີ້ເນາະ. ພີ່ນ້ອງ ມາຮອດນີ້ເຮົາກໍເຫັນເຫັດເນາະ ເຫັດນີ້ໜ້າຈະແກ່ແລ້ວ. ນີ້ ໄປເບິ່ງຄອນທີ່ວ່າບ່າວບຸນນຳເຫັນມື້ນັ້ນເນາະ. ຄັນວ່າເປັນຈັ່ງໃດເຮົາເກັບ ແຕ່ວ່າມື້ນັ້ນກໍເກັບມາແກງເລີຍພີ່ນ້ອງ ແຊບໆ ເປັນເຫັດຂາວເນາະ. ຕອນນີ້ເຮົາມາຮອດເທິງພີ້ແລ້ວ ໄປເບິ່ງເຫັດວ່າມື້ນີ້ຊິອອກບໍ່ ຝົນຕົກແບບນີ້ພີ່ນ້ອງເອີຍ. ຄັນອອກນີ້ເອົາໄປແກງກິນ. ເດີນທາງກັນເນາະພີ່ນ້ອງເນາະ. ຕອນນີ້ເຮົາກໍມາຮອດອັນ ບ່ອນທີ່ວ່າຄອນເຫັດເນາະພີ່ນ້ອງເນາະ. ອອກບໍ່ມື້ນີ້? ມື້ນັ້ນກໍເອົາໄປກິນແກງໜຶ່ງແລ້ວ. ປາກຈົນຊິບໍ່ອອກພີ່ນ້ອງເອີຍ. ໂອ້ ອອກໜ້ອຍໜຶ່ງ ແຕ່ວ່າແກ່ໝົດລະ. ຄືວ່າແລງຫາກໍຝົນຕົກມື້ນີ້ພີ່ນ້ອງເອີຍ. ທາງພຸ້ນກໍເລີ່ມຊິອອກລະ. ເອີຍ ເອີຍ ພີ່ນ້ອງເອີຍ ນີ້ ໄປເດີນທາງຕໍ່ ເວລາມີຈຳກັດພີ່ນ້ອງມື້ນີ້. ພີ່ນ້ອງ ແລ້ວເຮົາກໍໄດ້ມາຮອດພີ້ຈົນໄດ້ເນາະ. ໂອ້ໂຫ ເກືອບຄ່ຳແລ້ວພີ່ນ້ອງເອີຍ. ສົງໄສຊິໄດ້ກັບບ້ານຄ່ຳແລ້ວມື້ນີ້. ທຸກຢ່າງຄືວ່າງຽບໝົດແທ້ພີ່ນ້ອງ ຄືບໍ່ໄດ້ຍິນສຽງຫຍັງເລີຍ. ບໍ່ແມ່ນເຂົາເຄື່ອນຍ້າຍແລ້ວບໍ່? ແມ່ເຖົ້າມີແຕ່ຄັນຂຶ້ນງ່າຍແດ່ ຖ້າໄປເບື້ອງນັ້ນແທ້ກໍຫົວ ຍາກວ່າຍາກແລ້ວພີ່ນ້ອງ ຊິກັບມາໄດ້ເນາະ ເພາະວ່າໃນການເດີນທາງຂອງເພິ່ນຫັ້ນ ເພິ່ນເປັນຄົນເຖົ້າຄົນແກ່ແລ້ວ ຂໍໃຫ້ຢູ່ຫັ້ນຖ້າລູກເດີ. ຮອດພີ້ລະ ໂອ້ ບໍ່ຕົກຫຼາຍພີ່ນ້ອງ ບໍ່ຕົກຫຼາຍນະ ຢູ່ນີ້ກໍບໍ່ມີໃຜຢູ່. ທຸກຄົນຊິຂຶ້ນມາຮອດພີ່ນ້ອງເອີຍ 5 ໂມງປາຍແລ້ວຕອນນີ້ນະ ຖືວ່າບໍ່ມີໃຜຢູ່ເນາະ ກະທຸກຢ່າງກໍຄືວ່າງຽບ. ເຮີ້ຍ ໂອ້ ເຄື່ອງນີ້ຂົນຂຶ້ນໄປມັດໄວ້ເທິງນີ້ ເຄື່ອງມັດໄວ້ເທິງນີ້ພີ່ນ້ອງ ເຈົ້າກໍມາແປງຢູ່ເດ້ ອາວຸດຫາກິນເດ້ ໂອ້ ອາວຸດຫາກິນກໍຍັງຢູ່ນີ້ຢູ່. ນີ້ແຫຼະພີ່ນ້ອງເອີຍ ຝົນຕົກມາຊິເຫຼືອມີຫຍັງແບບນີ້. ທຸກຢ່າງຍັງປົກກະຕິ ຫອມກິ່ນໃບຕອງແຫ້ງ ອັນນີ້ຄືເກົ່າ. ອັນນີ້ໜ້າຈະແມ່ນພໍ່ບຸນໄທເພິ່ນຖາງຊິເຮັດເຮືອນຫຼັງໃໝ່ເບິ່ງນີ້ເນາະ ເຮັດເຮືອນຫຼັງໃໝ່ແລ້ວ ຢູ່ບໍ່ໄດ້ ມີມົດເພິ່ນວ່າ ເພິ່ນຍ້າຍຂຶ້ນໄປເທິງຫັ້ນພີ່ນ້ອງເອີຍ. ແຕ່ວ່າແປກ ເຂົາວ່າງຽບແທ້ພີ່ນ້ອງ. ຫວັງຢ່າງຍິ່ງວ່າແມ່ເຖົ້າມີຄົງຈະບໍ່ໄປນຳເຂົາ ຖ້າເຂົາໄປເນາະ. ຖ້າລາວຢູ່ນີ້ ລາວຢາກຢູ່ນີ້ກໍຊິໄດ້ພະຍາຍາມມາເບິ່ງມາແຍງລາວຫັ້ນແຫຼະ ແຕ່ກໍຊິພະຍາຍາມຊວນລາວອອກມາ ຖ້າລາວຢາກອອກມາ ຖ້າບໍ່ອອກມາກໍຈຳເປັນເນາະ. ເທື່ອເພິ່ນກໍຄິດຮອດບ້ານຄິດຮອດເມືອງ ຈະອາໄສຕາມເວນແລະກຳແຫຼະພີ່ນ້ອງເອີຍ. ລຸ້ນເບິ່ງເດີພີ່ນ້ອງວ່າເຂົາຊິຢູ່ບໍ່ ຫຼືວ່າຈະໄປ ເຂົາຈະໄປໝົດບໍ່ ຫຼືວ່າຈະປະແຕ່ແມ່ເຖົ້າມີຢູ່ຄົນດຽວບໍ່ ນັ້ນເນາະ. ແຕ່ວ່າຕອນນີ້ເຂົາແທ້ກໍຍັງຢູ່ເນາະ ເພາະວ່າມື້ນັ້ນເປມາ ມື້ນັ້ນກໍຖືວ່າຍັງເອົາໃຫ້ລາວຢູ່ເນາະ. ມື້ນີ້ເຂົາເຈົ້າກໍເປມາຕື່ມ. ບໍ່ໄດ້ຍິນສຽງຫຍັງແທ້ພີ່ນ້ອງ. ປົກກະຕິນີ້ສ່ຳນີ້ໄດ້ຍິນອາກໆໆແລ້ວສຽງ ຢູ່ເທິງຫັ້ນນະເນາະ ບ້ານ. ອັນນີ້ເປັນສະໝຸນໄພເດ້ພີ່ນ້ອງ ຫາຍາກເດ້ເນາະ ນີ້ສະໝຸນໄພ ຫາຍາກອີ່ຫຼີ. ອັນນີ້ເປັນບ້ານເກົ່າທີ່ເຂົາເຈົ້າຍ້າຍ ນີ້ແຫຼະ ຊົງແບບດັ້ງເດີມ ແບບຄົນໂສດນີ້ ໜ້າຈະແມ່ນບ່າວວາດ ຫຼື ບ່າວເອກນີ້ແຫຼະ. ຄຳນ້ອຍແທ້ບໍ່ປຸກພີ່ນ້ອງ ຄຳນ້ອຍແທ້ນອນໃສນອນຫັ້ນເລີຍ ຄຳນ້ອຍນະ. ມີຮ່ອງຮອຍ ແຕ່ວ່າພີ່ນ້ອງງຽບ ງຽບສະຫງັດເລີຍ. ແມ່ເຖົ້າມີເອີຍ ຢູ່ນຳລູກນຳຫຼານກະບໍ່ຢູ່ ຈັກຊິມາເຮັດຫຍັງ. ໂອ້ ກະແຕກະແຕ ແປກພີ່ນ້ອງ ງຽບແທ້ວ່າ. ລອງລຸ້ນເບິ່ງເນາະ. ບໍ່ໄດ້ຍິນຫຍັງເລີຍພີ່ນ້ອງ. ຂໍແຕ່ສູຍ້າຍເດີແມ່ເຖົ້າມີເອີຍ ຢ່າຍ້າຍໄປໃສເດີ. ງຽບແທ້ພີ່ນ້ອງ. ບໍ່ມີໃຜຢູ່ແທ້ໆ. ເສັດບາດນີ້. ເກືອແປ້ງນົວ ເຮືອນພໍ່ບຸນໄທ ເຮືອນຍາຍມີ. ໂອ້ຍ ຕາຍພີ່ນ້ອງ ບໍ່ມີໃຜຢູ່ແທ້ ເຮັດຈັ່ງໃດບາດນີ້? ຮ້າງໝົດ. ສົ່ງ ໂອ້ ໄຟຍັງອອກຢູ່. ໄຟຍັງອຸ່ນຢູ່. ບ່ອນນອນ ນ້ຳທຸກຢ່າງອ້າງວ້າງ. ໂອ້ ພີ່ນ້ອງເອີຍ ບໍ່ມີແທ້ໆ ຍ້າຍແທ້ໆລະ ແມ່ເຖົ້າມີເອີຍ ເຈົ້າໄປໃສ? ພີ່ນ້ອງ ເຮັດແນວໃດດຽວນີ້? ໂອ້ຍ ອັນນີ້ມັນບ່ອນນອນວະນີ້ນະ ດັງໄຟແນວນັ້ນ ເຂົາມານອນຄົດແນວນີ້ໄດ໋ນີ້ນະ. ໂອ້ ພີ່ນ້ອງ ຄວັນໄຟກໍຍັງໃໝ່ໆ ສະແດງວ່າຍັງໄປໄກບໍ່ ບໍ່ທັນໄປຮອດໄກເທື່ອບໍ່ເນາະ. ນີ້ ໄຟສາຍກໍຢູ່ນີ້. ໄຟຍັງບໍ່ນີ້ນະ? ນະ ໄຟຍັງຢູ່ພີ່ນ້ອງ. ໂອ້ ໄປໃສບາດນີ້? ຊິໄປຕໍ່ຫຼືພໍສ່ຳນີ້ບາດນີ້? ເຮັດແນວໃດເນາະບາດນີ້ເນາະ? ອ້າຍ ຝົນກໍຊິຕົກເຂົ້າມາແລ້ວພີ່ນ້ອງເອີຍ. ເສຍດາຍວ່າ ບໍ່ຮູ້ແນວເສັດແລ້ວເດ້ພີ່ນ້ອງເອີຍ. ນີ້ມື້ຄືນພາກັນນອນນີ້ ແຕ່ມັນໄອ້ນູນນອນນີ້ນະ. ນີ້ແມ່ເຖົ້າມີ. ໂອ້ຍ ພີ່ນ້ອງເອີຍເນາະ ເຮັດແນວໃດບາດນີ້ ບໍ່ຮູ້ແນວຊິເວົ້າແລ້ວເດ້. ອັນນີ້ແມ່ນໝາກໄມ້ ພາກັນເອົາມາກິນນີ້ ໝາກອີ່ຫຍັງແບບນີ້. ນີ້ ໂອ້ ນີ້ ພີ່ນ້ອງ ຢູ່ໃສນີ້ກົກນີ້ ຄືຊິແຊບນະ ຢາກຊີມເບິ່ງເດ້ ຄືຊິຫວານດີໂອ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ເບົານຳ. ໂອ້ ນີ້ພີ່ນ້ອງເອີຍ ດຽວນີ້ໄດ້ກິນແທ້ ເຂົາຈົ່ງໄວ້ໃຫ້ກິນ ບໍ່ຮູ້ວ່າແມ່ນໝາກຫຍັງ ບໍ່ເຄີຍກິນຈັກເທື່ອເນາະ. ພາບບັນຍາກາດນີ້ກໍຈະໄດ້ຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ. ຄິດເບິ່ງກ່ອນພີ່ນ້ອງເອີຍ ຈັກຊິໄປຕໍ່ຫຼືຊິກັບ ບໍ່ຮູ້ເລີຍ ເພາະວ່າກະເທີນໄດ້ຊື້ຢາຊື້ຫຍັງມາໃຫ້ເຂົາເຈົ້າແລ້ວ. ໄປ ປົ້າໝາຍນີ້ຕ້ອງແມ່ນຫ້ວຍໝ້ຽງແນ່ນອນພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.